ຮົາມາເບິ່ງຄຳສັບເນາະ, ຄຳສັບ ໜຶ່ງ 你們 ແປວ່າພວກເຈົ້າ. ສອງ 老師 ແປວ່າອາຈານ. ສາມ 您 ແປວ່າທ່ານ. ສີ່ 明天 ມື້ອື່ນ. ຫ້າ 見 ແປວ່າພົບ ຫຼື ເຫັນ. ເຮົາມາເບິ່ງບົດສົນທະນາເນາະ, ບົດສົນທະນາບົດຮຽນທີ 1 課文一 ບົວແກ້ວພົບກັບມາກ ທັງສອງກ່າວທັກທາຍກັນ. ບົວແກ້ວ 馬克你好。 ໄມເຄິລ ສະບາຍດີ. ໄມເຄິລກໍຖາມບົວແກ້ວຄືນ 你好 ບົວແກ້ວ. ບົວແກ້ວກໍຕອບກັບ 再見 ລາກ່ອນ. ມາກເຄິລກໍຕອບ 再見 ລາກ່ອນ. ມາເບິ່ງຂໍ້ສັງເກດເນາະ. 注釋 你好 ສະບາຍດີ. 你好 ເປັນຄຳທັກທາຍທີ່ໃຊ້ເລື້ອຍໃນພາສາຈີນ, ສາມາດໃຊ້ໄດ້ທຸກເວລາ ແລະ ທຸກໂອກາດ, ໂດຍຜູ້ທີ່ເຮົາທັກທາຍຈະຕອບກັບວ່າ 你好 ຄືກັນ. ບາດນີ້ເບິ່ງຕີເລັກຕອນຮ້ອນເນາະ. ຕີເລັກຕອນຮ້ອນນີ້ ພາສາຈີນວ່າ 趁熱打鐵. ສຳນວນຕີເຫຼັກຕອນຮ້ອນ ແຕ່ກ່ອນເວົ້າເຖິງການຕີເຫຼັກ, ຫາກວ່າຕີຕອນທີ່ເຫຼັກກຳລັງຮ້ອນຢູ່ ຈະໄດ້ເຫຼັກເນື້ອດີ ແລະ ເຂົ້າຮູບ. ຢູ່ໃນບ່ອນນີ້ ປ່ຽນກັບວ່າເຮົາໄດ້ຮຽນຮູ້ສິ່ງໃໝ່ໆ, ຄວນຮີບຝຶກຝົນ ເພື່ອໃຫ້ຈື່ຈຳໄດ້ດີ ແລະ ໃຊ້ຢ່າງຖືກຕ້ອງ. 你好 馬克. ບົວແກ້ວ 你好 ສະບາຍດີ ມາກເຄິລ. ມາຮູບພາບນີ້ເນາະ, ແລ້ວບົວແກ້ວກໍວ່າ ສະບາຍດີ. ຫຼັງຈາກນັ້ນກໍວ່າ 再見.